ະບາຍດີເນາະ ອັນນີ້ກະແຖວກາຍໄຟແດງໜອງຫຼວງມາໜ້ອຍໜຶ່ງ ຢູ່ບ້ານໜອງຫຼວງນີ້ແຫຼະ ເຂດບໍລິສັດໂກໂກ້ ສະມາດໂມບິລິຕີ ນີ້ບໍລິສັດ ລົດຖ້າປ່ຽນຄິວ ປ່ຽນແບັດເຕີຣີ ຖະໜົນອາຊຽນເນາະນີ້ເນາະ ຫຼືເອີ້ນອີກໜຶ່ງກໍຖະໜົນເຕສອງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນເດີພີ່ນ້ອງເດີ. ຢູ່ບ້ານ ແຖວນີ້ເຂົາເອີ້ນບ້ານນາຄຳບໍ ເຂດໜອງຫຼວງແຫຼະເນາະ ໜອງຫຼວງ ນາຄຳ ຊັງຈຽງ ແຖວນີ້ ບ່ອນເຮົາໄປນີ້ຄືມຸ່ງໜ້າໄປທາງຊັງຈຽງ. ບ້ານໃກ້ຄຽງກໍມີບ້ານດົງນາໂຊກ ບ້ານໜອງປີງ ບ້ານນາຄຳ ບ້ານຫຍັງ ບ້ານແຕນ້ອຍ ແຕໃຫຍ່ເນາະ ແຖວໆໃກ້ຄຽງ ລັດສະໝີ 2 ໂລ 3 ໂລ. ຖະໜົນທາງ 13 ເໜືອກະອັນນັ້ນເນາະ ແຖວບ້ານຫົວເມືອງ ຂຸນຕາ ຟາກທາງເບື້ອງນັ້ນເນາະ ເບື້ອງຊ້າຍມື ມັນຈະມີທາງແລ່ນໄປຕະຫຼາດເຊົ້າ ທາງແລ່ນໄປແຄມຂອງ ແຕ່ວ່າບ່ອນເຮົາຢູ່ນີ້ ອັນນີ້ຄືຖະໜົນເຕສອງ ຫຼືວ່າຖະໜົນອາຊຽນນັ້ນແຫຼະ. ມື້ນີ້ແມ່ນວັນຈັນ ເວລາປະມານ 1 ໂມງກວ່າໆ. ກະຄ່ອຍເລາະເບິ່ງເນາະ ໄປຊ້າໆ ເລາະເບິ່ງ. ເອົາ ດຽວມາຮອດນີ້ ຊິກັບຄືນອີກເນາະ ກະຊິຈົບຄລິບໄວ້ພຽງສ່ຳນີ້ກ່ອນ. ອໍ ບໍ່ ດຽວເຮົາຊິລ້ຽວໄປທາງອັນນີ້ເນາະ ທາງໄຟແດງດົງນາໂຊກ. ໄປທາງໄຟແດງດົງນາໂຊກເບິ່ງ. ອັນນີ້ໄຟແດງຊັງຈຽງຫັ້ນແຫຼະ ແຕ່ວ່າໄຟແດງຕາຍແລ້ວ ດຽວໄປເບິ່ງ. ລົດກະຕິດແລ້ວເນາະ ມາທາງນີ້ ຊົມດາວນີ້ ຮ້ານອາຫານຊົມດາວ. ຮ້ານທີ່ມີຊື່ສຽງໂດ່ງດັງມານານ. ເສັ້ນທາງນີ້ບໍ່ວ່າເວັນຫຼືຄືນ ກາງຄືນລະໄຄແດ່ ບໍ່ຫຼາຍ ແຕ່ວ່າກາງເວັນນີ້ ໂອ້ ຍອມ ລົດຫຼາຍ ຕິດຕະຫຼອດລະ ທາງມັນໜ້ອຍແດ່ ແຕ່ວ່າຄົນທ່ຽວຫຼາຍນີ້ເນາະ. ຮ້ານອາຫານຊົມດາວ ຮ້ານອາຫານດັງ. ຢຸດກ່ອນໜ້ອຍໜຶ່ງ. ນຳໄປເບິ່ງ. ກະຊິຈົບຄລິບໄປພຽງບ່ອນແຖວໄຟແດງນີ້ເນາະ ແລ້ວກະເພາະວ່າຢ້ານມັນຍາວເກີນໄປ ແລ້ວກະຊິບັນທຶກຄລິບໃໝ່ ເລາະໄປທາງອັນ ເຂົາເອີ້ນຫຍັງ ບ້ານໜອງດ້ວງຄືກັນ ແຕ່ວ່າມັນຄົນລະເບື້ອງ.